ຈະຕຸບ. ໂອ້ ຈະຕຸບເນາະ ປານນັ້ນວ່າຊິໄປປ່າ ຊິລອດ ຈະຕຸບ. ແລ້ວເວລາເຂົາມາຢາມນີ້ ເຂົາຊິມີຂະໜົມ ເຂົາຊິມີຫຍັງມາໃຫ້ແຕ່ລະບ່ອນເດ້. ເປັນຂອງໃຜຂອງມັນ. ພຸ້ນ ລະວັງ ລະວັງ ລະວັງ. ອໍ ໂອ້ໂນ ສາວຕິກຢູ່ແບບນີ້ເລີຍ ຄືຢູ່ໃນປ່າແທ້ໆເນາະ. ປ້າ ສາວຕິກນີ້ກໍມີສີມືເດ້ພີ່ນ້ອງ ພຸ້ນເນາະ. ເພິ່ນວ່າເພິ່ນບ້ອງເຂົ້າເລີຍ. ປະໂທ້ ແມ່ນຫຍັງເນາະ? ເອົາລະມາຟັນແຂ້ງ. ໂອ້ຍ ພີ່ນ້ອງເອີຍ ຫາຍາກເດ້ຊິໄດ້ເບິ່ງແບບນີ້ນະ. ແຕ່ຜູ້ຖ່າຍທຳນີ້ກະຈົ່ມຍ້ອນອັນມີຄົນຢູ່ທາງຫຼັງ ພີ່ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະພີ່ນ້ອງເນາະ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ນຳພາທາງສາວລີ ບ່າວຄູນ ພໍ່ເຖົ້າຈັນ ແລ້ວກໍທຸກໆຄົນເນາະ ທີ່ມີສ່ວນຮ່ວມໃນການສ້າງເປັນບ້ານແບບດັ້ງເດີມພີ່ນ້ອງ ເພື່ອຈະກຽມຕ້ອນຮັບໃນການທີ່ວ່າເປີດທ່ອງທ່ຽວໃນສົງການນີ້ພີ່ນ້ອງເນາະ. ປີນີ້ເປັນປີທີໜຶ່ງ ແລ້ວກໍຫຼາຍຄົນເພິ່ນຕ້ອງການຢາກເຫັນຢາກຮູ້ວິຖີຊີວິດຂອງພີ່ນ້ອງເຜົ່າຕົງເຫຼືອງ. ບາງຄົນກໍໄດ້ຍິນແຕ່ຊື່ ແຕ່ບໍ່ເຄີຍເຫັນຈັກເທື່ອ ເພິ່ນວ່າພີ່ນ້ອງເອີຍເນາະ. ສະນັ້ນແຫຼະ ບ່າວບຸນນຳຈຶ່ງຂໍເປັນຕົວແທນ ຈະພາສາວລີ ພາບ່າວຄູນ ພາພໍ່ເຖົ້າຈັນ ແລ້ວກໍນອກນັ້ນກໍຍັງຈ້າງພໍ່ແອມາເປັນຜູ້ຊ່ວຍວຽກນຳພີ່ນ້ອງເອີຍເນາະ. ເພາະວ່າເພິ່ນກໍເປັນຄອບຄົວທີ່ທຸກຍາກຂາດເຂີນ ບໍ່ມີເຂົ້າກິນພີ່ນ້ອງ. ສະນັ້ນ ເອົາມາໃຊ້ຈ້າງແຮງງານໃຫ້ທາງບ່າວບຸນນຳເນາະ ແລ້ວກໍໄປເອົາເງິນເອົາຄຳນັ້ນແຫຼະ ໄປຊື້ເຂົ້າຊື້ນ້ຳກິນພີ່ນ້ອງເອີຍ. ເພິ່ນກະ ໂອ້ ຄອບຄົວເພິ່ນກະມີແປດເກົ້າຄົນພີ່ນ້ອງເອີຍ. ຈັ່ງຊັ້ນແຫຼະ ຜູ້ໃດບໍ່ມີຄອບຄົວຫຼາຍບໍ່ຮູ້ເນາະ. ຈັ່ງຊັ້ນແຫຼະພີ່ນ້ອງ ຊ່ວຍໆກັນໄປ ເອົາບຸນເອົາກຸສົນນຳກັນເນາະພີ່ນ້ອງເນາະ. ຖືວ່າພາບບັນຍາກາດນັ້ນຈະເປັນແບບໃດ ພວກເຮົາຮັບຊົມໄປພ້ອມໆກັນເນາະທ່ານຜູ້ຊົມເນາະ. ພີ່ນ້ອງເອີຍ ຕັດພາບມາທີ່ການກໍ່ສ້າງຂອງນາຍຊ່າງເນາະ ຢູ່ທາງລຸ່ມນັ້ນກໍຈະດຳເນີນໄປເລື້ອຍໆ ພີ່ນ້ອງເອີຍເນາະ. ມື້ນີ້ກໍຖືວ່າມຸງໄດ້ ເມື່ອວານນີ້ມຸງໄດ້ສອງຫຼັງແລ້ວພີ່ນ້ອງເນາະ. ຖືວ່າບ່າວຄູນນີ້ເລີ່ມຊິມັກແລ້ວເພິ່ນວ່າ ເພິ່ນວ່າ ແຕ່ວ່າບໍ່ແນ່ໃຈ ຍັງບໍ່ທັນແລ້ວເທື່ອ. ເອ ແມ່ເຖົ້າແພດນີ້ເອົາໄປນຳບໍ່ເຮີເນາະ? ເອົາໄປຊ່ວຍນຳກັນບໍ່ເຮີ? ແມ່ນ ຖາມເພິ່ນເບິ່ງໄປ. ແກວ່ງ ແກວ່ງ ແກວ່ງເນາະ ໄປເນາະ ໄປນຳກັນເນາະ. ນີ້ເອົາຜ້າເດີ ນີ້ເອົາຜ້າໄປ ແກວ່ງ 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 ໄປຊວນກັນໄປພີ່ນ້ອງເອີຍ. ຜູ້ເຖົ້າຜູ້ແກ່ເຂົາເຈົ້ານີ້ມີສີມືຢູ່ເດ້. ໄປເນາະ ແກັບ ອັນນີ້ລະແມ່ນຊິໄດ້ເອົາໂຕນີ້ໄປເດ້ ໄປຕັດເພື່ອມີເປັນຜົນປະໂຫຍດເນາະ. ເນາະ ເອົາຜ້າເດ້ ນີ້ພໍ່ ຜ້າຢູ່ລຸ່ມພີ້ເດີພໍ່ເດີ. ຜ້າອີ່ພໍ່ມີບໍ່ ຜ້ານະ? ໂອເຄ ມີເບິ່ງ ເຄີຍເດ້. ອັນນີ້ມີດຂອງນາຍຊ່າງ. ໄປກຽມບາດນີ້. ເອົ້າ ພໍ່ເຖົ້າເຈົ້າໄປໃສລະ? ໄປຂີ້ ໄປຂີ້. ນ້ອງກຽມເຄື່ອງ ຜ້ານ້ອງມີລະບໍ່? ນ້ອງບໍ່ມີຜ້າ ບໍ່ມີຜ້ານີ້. ບໍ່ເຄີຍ ນ້ອງຊອກດູ ຊອກຜ້າໃຫ້ອັນອ້າຍຄູນເດ້. ນີ້ມີດຜູ້ໃດນີ້ ຢືມເຂົາໄປ ເຂົາບໍ່ໄດ້ລຳໃສ່ຕິນີ້ນະ. ຜ້າຫຼາຍເດ້ພີ່ນ້ອງ ບໍ່ຈັກໄປໃສເລີຍ ບໍ່ຮູ້ເລີຍ. ອ້າຍ ອັນນີ້ຜ້າຜູ້ໃດວະ? ໂອ້ ອ້າຍໄດ້ໃສ່ບໍ່? ໃສ່ໂອເນາະ. ຊິອັນຂຶ້ນໄປຟັນໄມ້ເຫຍເທິງນີ້. ໂອ້ ບໍ່ເຂົ້າຫຼອກ ເນີ ລັບເອົາກໍໄດ້ ນະ. ລັບບໍ່ເຂົ້າ. ໂດຍ ບໍ່ຊັ້ນ ນ້ອງຢືມແດ່ເດີ. ບໍ່ ເອົາເຄີຍ ອັນໃສ່ຜ້າ ອັນຫີນລັບຢູ່ນີ້ເນາະ. ພີ່ນ້ອງເອີຍເນາະ ເບິ່ງຊິໃຫ້ອັນທຸກຄົນໄດ້ໄປເບິ່ງເຮືອນໜ້ອຍໜຶ່ງກ່ອນເນາະ. ນີ້ ໂອ້ ງາມພີ່ນ້ອງເອີຍ ງາມ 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 ຍອດນີ້ຫຍ້າຄາກະ ໂອ້ ມື້ນີ້ໄດ້ມຸງເດ້ພໍ່ເນາະ ໄດ້ມຸງແລ້ວເດ້. ອໍ ເຮັດທີ່ແລ້ວກ່ອນລາວ ເຮັດເປັນຫ້າງມັນແລ້ວກ່ອນເນາະ. ໂອ້ ໂຖ ໂຖ ງາມເດ້ວ່າ ງາມ ຖືວ່າຢູ່ແລ້ວ ໂອ້ ຄັກເດ້ພີ່ນ້ອງເອີຍ ເປັນໄມ້ເຮືອນໝົດ ໂອ້ ໂຖ ໄມ້ແໜ້ນໜາຖາວອນໝົດພີ່ນ້ອງເອີຍ. ໃຫ້ເຂົາອີ່ພໍ່ກະສັ່ນ ສັ່ນແລ້ວພີ່ນ້ອງເອີຍເນາະ ສັ່ນທຸກຢ່າງພຸ້ນ. ເກົາຫຼີງາມແລ້ວ ເນາະ ໄລ່ງາມແລ້ວ ພີ່ນ້ອງເອີຍ ກຳລັງດຳເນີນເລື້ອຍໆເນາະ ແຕ່ວ່າເນັ້ນໃຫ້ທາງນ້ອງນົກນະເປັນຄົນຖ່າຍທຳພີ່ນ້ອງເອີຍ ບ່າວບຸນນຳກະອອກວຽກທາງນອກເດ້. ຈັ່ງຊັ້ນພີ່ນ້ອງ ຮັບພ້າຮັບມີດ ແລ້ວກະກຽມເດີນທາງກັນພີ່ນ້ອງເນາະ. ຖືວ່າສຳເລັດ ມາເອົາພ້າກັນບາດນີ້ ໄປເອົາພ້າເນາະ ມາ ເອົາພ້າ ແລ້ວກໍໄປເບິ່ງການປູເຮືອນ ໄປ ເອົາພ້າ ເອົາພ້າ ພ້ານີ້ ບຸນລອດ ມານີ້ ມາໃຫ້ພໍ່ມາ ເຮີ້ຍ ໄປນຳກັນ. ອີ່ພໍ່ຊິອັນນັ້ນ ເອ ບໍ່ມີພໍ່ເຈ້ຍເນາະ ມາອີ່ພໍ່ເຈ້ຍມາ ມາອີ່ພໍ່ເຈ້ຍ ເອີຍ ຢາ ເອົາ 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 ໂອ້ ຢ່າຂີ່ສະຫຼັງກັນເດີ. ໄປ ກຽມເຄື່ອງ ມາ ເອົາພ້າໄປ ໂອ້ ໄອ້ຄຸນອັກປລິກລືໃຫຍ່ເວີຍ ເບິ່ງພຸ້ນເນາະ ແທ້ກໍເນາະ ສູງຂ້າງໜ້າຂ້າງຫຼັງນະ ອັກປລິກລືໃຫຍ່ແທ້ພີ່ນ້ອງເອີຍ ໄອ້ຄຸນນີ້ ສະເພາະແຕ່ມັກສາວໄທ. ໄປ ແມ່ ເອົາແວັກ ດຶງແວັກ ເຮີ້ຍ ອັນມານຳຫຼັງອ້າຍເດີ ອ້າຍພາຂຶ້ນທາງນີ້ເນາະ. ໄປ ເຄີຍໄດ້ແລ້ວບໍ່ ເຄີຍ ໄປເພາະມາ ພີ້ເລີຍ ມາ ເທົ່າກໍໄດ້ ອັນແມ່ເຖົ້າແພດນີ້ໄປບໍ່ ໄປນຳກັນບໍ່ ໄປບໍ່ ໄປ ໄປແກງ ແກງ ແກງ ມາ ມາ ເຮີ້ຍ ມາ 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 ເອົາຊວນກັນມາ ໄປ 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 ມາ ຄຸນ ເອີ້ນອັນເພິ່ນມາແດ່ເດີ ເພາະສຳຄັນແລ້ວແມ່ນພວກເຂົາແຫຼະພີ່ນ້ອງ ເຂົາເຈົ້າຈະຮູ້ວ່າບ່ອນໃດປູກເຮືອນງາມ ບ່ອນໃດປູກເຮືອນດີ. ເຂົ້າໄປ ຕັດຕົວແກງ ໄປ ໄປໜຶ່ງ ເວົ້າພາສາອັນນ້ອງດູ ໄປ ເວົ້າພາສາເຈົ້າດູ. ໄປ ເອີຍ ບໍ່ເວົ້າຈັກເທື່ອ ເວົ້າຄວາມເຈົ້ານະ ໄປປຸກເຮືອນໄປຊິ ເອີ ຫາແກງ ເຈີຫາແກງ ຈັກ ໄປ ບັດນັ້ນໃຫ້ລາວປຸກນຳຫຼັງເອົາ ໄປຄຸນ ໄປບໍ່ ເອີ ຕິກ ຢ່າ ຕິກ ຊວນຕິກໄປນຳໄດ້ບໍ່? ຕິກ ຕິກ ໄປ ໄປຊວນຕິກກ່ອນ ນະ ເພິ່ນເນາະ. ຕິກເອີຍ ອັນ ຢ່າ ໄປ ໄປ ໄປຈະເອີແກງ ຈະເອີແກງເວີຍ ນີ້ໄປໝົດທຸກຄົນ ອັນພໍ່ເຖົ້າຈັນກໍໄປ ແລ້ວເພາະວ່າເຮົາໄປປຸກແລ້ວ ບັດນີ້ບຸນເຂົາຊິມາຫາເຮົາ ແລ້ວເຮົາໄປນັ່ງແບບອັນ ແບບວ່າເຮົາຢູ່ປ່ານະ ແລ້ວເຂົາກໍເອົາເງິນເອົານັ້ນມາໃຫ້ ແລ້ວຫຼັງໃຜຫຼັງມັນເລີຍ. ນີ້ໄມ້ມື້ວານເຫັນໄມ້ອັນພໍ່ວານເອົາມານະ ເອີ ອ້າຍຊື້ໄປໄວ້ເທິງ ແລ້ວເຮົາໄປນຳກັນ ໄປປຸກຫຼັງໃຜຫຼັງມັນຫັ້ນນະ. ເອີ ຫາແກງໝອກ ມື້ໜຶ່ງນ້ອງຫຍິບຜ້າຫົ່ມແມ່ນຫຼຸດໝົດເດ້. ເອີ ບໍ່ໃຫ້ຫຍິບແລ້ວ ມື້ໜ້າກ່ອນເນາະ ໄປ ໜຶ່ງກ່ອນ ແລ້ວນ້ອງຊິຮູ້ທາງຂຶ້ນນີ້ ນາ ເອີ ໃຫ້ມັນແລ້ວຕົວນີ້ກ່ອນແມ່ນບໍ່? ແລ້ວອັນນີ້ກ່ອນໝໍ້ ແລ້ວແມ່ເຖົ້າມີນີ້ ເຮົາໄປບໍ່? ແມ່ນເຮັດໄຂ້ ໄຂ້ອີກແລ້ວ ແລ້ວໄປໃສ ຢາສູບລາວໝົດແລ້ວບໍ່? ໝົດ ໝົດແລ້ວ. ຍິນດີເດີ ລູກຊິໄປອັນວຽກມື້ໜຶ່ງ ແລ້ວບັດນັ້ນລູກພາໄປກວດເດີ. ຄັນວ່າຟ້າແດດກ່ອນ ໃຫ້ລາວອາບນ້ຳປ່ຽນເຄື່ອງກ່ອນເນາະ. ເຄື່ອງລາວຊິພາໄປກວດໂຮງໝໍ ແລ້ວບໍ່ສູບຢາຕື່ມເດີບັດນີ້ເດີ. ເອີ ບໍ່ຈັກຫາແກງ ເບິ່ງຫຼານ. ເອີ ບໍ່ ບຸນລອດຊິໄປນຳ. ໂອ້ ບຸນລອດໄປນຳອ້າຍ ຢູ່ຫຼັງໆນີ້ລະ. ເອີ ອົດທົນເດີ ຕື່ມປີໜ້າກະໄດ້ພໍ່ຫຼໍ່ໆ ຊິຊອກພໍ່ຫຼໍ່ໆ ຫາພໍ່ມັກລູກ ຫາຢູ່ຫາກິນເກັ່ງ. ໂອ້ ນະ ສາວຕິກເພິ່ນກໍສັກຫຍິບເດ້ພີ່ນ້ອງ. ແກະຍັດເອື້ອຍ. ບໍ່ແມ່ນຍັດ ລອງຊອກເບິ່ງ ມີແຍມ. ໃສ່ເຂົ້າຈິດ ນຳຢູ່ຫຍິບເປັນອັກ ອັກຕອນຫຍິບປະຕິດດ້ວຍກໍ ບໍ່ຫຍິບດອກ ຫຍິບບໍ່ໄດ້. ໂອ້ ສຽງລະອ່ອນໆ ແລ້ວດຽວນີ້ເນາະ. ຄືຊິເມື່ອຍເບິ່ງ ບາດນັ້ນ ຄືວ່າແຫຼະພີ່ນ້ອງເອີຍ ຫຼາຍວຽກໂພດພີ່ນ້ອງ. ບ່າວບຸນນຳກະເລັ່ງວຽກພັດທະນາເດ້ພີ່ນ້ອງເອີຍ. ເບິ່ງອັນ ຮັກແກງຕາເດ. ເຮຍນີ້ ນ້ອງບອກລະແມ່ ມື້ນີ້ລາວໄປອາບນ້ຳ ອາບນ້ຳລາວປ່ຽນເຄື່ອງງາມໆ ໄດ້ ແລ້ວຕອນແລງອ້າຍນຳຊິພາໄປໂຮງໝໍ ບອກແມ່ ບອກພາສາຕ້ອງເລື່ອງ. ຕ້ອງຫາຄົນຕາ. ແມ່ຊິບອກລາວກ່ອນ ນີ້ແມ່ ຕອນສວຍແລ້ວອາບນ້ຳເດີ ອາບນ້ຳແລ້ວປ່ຽນເຄື່ອງເດີ ສະຜົມດີໆ ແລ້ວລູກຊິພາໄປໂຮງໝໍມື້ແລງເດີ ໄປນອນໂຮງໝໍເດີ. ໂອ້ຍ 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 ຕາເວັນຫົວ ຕາເວັນເບລະຕິ ຕຶກອາທະອູດອາອຶມ ບຸບບັບ ບຸບບັບ ປຸ້ມປິ້ມ ປຸ້ມປິ້ມ ອາເຢັນອາ. ສັກບໍ່ໄດ້ ຫາບໍ່ໄດ້. ຄືແມ່ອີມິດເຂົາອາເກງ. ເບິ່ງຊັ້ນ ຖ້າຕາເວັນອອກກ່ອນເນາະ ຖ້າຮ້ອນໆ ກ່ອນເນາະ. ໄປບໍ່ເພັດ? ຮັກແກງ ຮັກແກງ. ໄປ ນີ້ເພິ່ນກໍຍັງວ່າ ອີແພດໄປຊ່ວຍເຂົາ ເພິ່ນວ່າເນາະ ໄປຈະຮັກແກງ ໄປແຈະນ້ຳມັນນະ ໄປແຈະ ບໍ່ໄດ້ຊ່ອງແຈະມັນນາວ. ໄປ. ອົດທົນເດີແມ່ເດີ ນີ້ນະ ເບິ່ງລູກຊິພາໄປໂຮງໝໍ ບໍ່ຮູ້ ພີ່ນ້ອງເອີຍ ເພາະວ່າມັນຕ້ອງໄດ້ອາບນ້ຳອາບໃນ ໄປກວດແພດໂຮງໝໍກ່ອນເນາະ. ແຕ່ວ່າຢາສູບມັນແທ້ແລ້ວແມ່ນບໍ່? ໝົດແລ້ວ ບໍ່ ອັນນັ້ນແຫຼະ ມື້ນີ້ບໍ່ຕ້ອງຫາລາວສູບເດີ ມັນເປັນຈ່ອຍຍ້ອນສູບຢານະຫຼາຍນະ. ໄປ ປືນນີ້ເອື້ອຍ ອັກຈາເຮີແກງ ຖ້າມີຈັກດວງ ຮຸນ ຮຸນຢູ່ພຸ້ນເດ້ ຢູ່ພຸ້ນກໍມີ. ແລ້ວນ້ອງມີບໍ່? ພານ້ອຍໄປໃສໝົດຫວາ? ບໍ່ເຫັນ. ເອີ ໄປໃສໝົດ? ພານ້ອຍນ້ອງສົ່ງບ່ວງກໍເດັກນ້ອຍເອົາໄປ ໄປຖິ້ມຢູ່ປ່າ. ແມ່ນແຫຼະ ເດັກນ້ອຍເອົາໄປຖິ້ມພີ່ນ້ອງເອີຍ ຕອນ ຊອກຫາບໍ່ເຫັນ ຕອນເຂົາຢູ່. ໄປຊອກ ເອີຍ ໄປ ໄປ ຍ່າງຂຶ້ນໄປ ບາດນີ້ ເສຍເວລາເດ້ ມັນໝົດມື້ລະ ເອົາເພິ່ນມາເຮັດວຽກກໍຕ້ອງໃຫ້ມັນຄຸ້ມຄ່າ. ໄປ ຂຶ້ນໄປພຸ້ນເລີຍ ເຄີຍເດ້. ໄປ ນາ ບາດນີ້ ໄປ ເຈີຮັກແກງ ໄປ. ໂອ້ ພໍ່ ນ້ຳໃນລູກເຢັນຫັ້ນນະ ລູກເຢັນອັນໃສ່ກະຕຸກ ຕຸກອັນນະ ຕຸ່ມດື່ມນີ້ຫວາ? ບໍ່ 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 ຕຸກອັນ ອ້າວ ໃຊ່ຫວາ ນ້ອງນົກ ປາ ຫາຍແລ້ວ ຫາຍແລ້ວ. ໄປ ມາ ຂຶ້ນມາບາດນີ້. ບາດນີ້ ນ້ອຍເນາະ ພຸ້ນ ບຸນຫຼອດ ຢູ່ທາງຫຼັງພີ່ນ້ອງເອີຍ ໃຫ້ນ້ອງນົກຖ່າຍທຳເນາະ. ໄປ ບາດນີ້ນຳຫຼັງມາເດີ ນຳຫຼັງມາເດີ. ຈະຮັກແກງ ຢຸດ ບຸນຫຼອດ ເອົາຮອດເທິງນີ້ຍ່າງເອົາເດີລູກເດີ ຍ່າງກໍໄດ້ນະ ຮຽນຍ່າງໄດ້ ເກັ່ງແລ້ວແຫຼະຍ່າງເນາະ. ອ່ະ ລົງມາດິ ເຮີ້ຍ ເອີຍ ມີ ໂອ້ ເດີ ໂອ້ ນີ້ມີແຕ່ເຮົານີ້ແຫຼະ. ໂອ້ຍ ເຮັດແຕ່ວຽກແຕ່ມື້ນັ້ນ. ເອົາ ມີແລ້ວ ຕິກ ມີແລ້ວ. ເອົາ ບໍ່ມ່ຽນຊ້ຳ ປະນີ້ເລີຍ. ໄປ ຂຶ້ນໄປເທິງເລີຍ. ເອົາ ບຸນຫຼອດ ພາໄປອີ່ພໍ່ເດີ. ໄປ. ໄປ ຂຶ້ນໄປເລີຍເນາະ ເອົາຂຶ້ນເລີຍ ອາຈາເຮີແກງ. ໂອ້ ແມ່ເຖົ້າແພດບໍ່ມາແທ້ໆເນາະ. ເອົາ ບໍ່ມາກະຢ່າ ແຕ່ເຮົາມາສ່ຳນີ້ກະໄດ້ລະ. ຢາກໄດ້ແຕ່ສີມືພວກເຈົ້ານີ້ແຫຼະ ດຽວນີ້ນະ ບໍ່ຢາກໄດ້ອັນອື່ນນະ. ໄປ ຂຶ້ນມາ. ຢ່າເອົາແບບເປັນດັ້ງເດີມ ເຂົາປຸກເອງນະ. ເຮົາໄປເສີມແລ້ວມັນຊິງາມໂພດນະ. ໄປ ຂຶ້ນໄປ. ໄປນຳເມຍ. ປ້າ ໄປນຳເມຍ. ໄປກ່ອນ ໄປຕິດນຳເມຍຫັ້ນ. ເອີ ໄປຕິດນຳເມຍ. ອ້າວ ແມ່ນຫຍັງນີ້? ຢ່າ ຢູ່ໆ ໄປໃຫ້ ອ້າຍໄປນຳເມຍ. ເອີ ໄປ ໄປນຳເມຍໃຜເມຍມັນ. ໄປບາດນີ້. ໂອ້ ພີ່ນ້ອງເອີຍ ຫາເຂົາເຈົ້າສ້າງເປັນສີມືຂອງເຂົາເຈົ້າເອງ ພີ່ນ້ອງເນາະ ມັນຈຶ່ງຄືນະ ພີ່ນ້ອງເອີຍ. ນີ້ ອັນນີ້ຄົນຊິມາທ່ຽວເຮົາແບບນີ້ແຫຼະ ເຕັມເລີຍນ້ອງບຸນນີ້ນະ. ເອີ ລະກິ້ງ ຜູ້ຍິງວ່າໂທມເນາະ. ກິ້ງ ໂທມ. ຍອດບຸນ ຂອງຄົນລາວວ່າແຕ່ຍອດບຸນ. ຍອດບຸນນັ້ນແຫຼະ. ແໜ ພໍ່ເຖົ້າຈັນ ເອ ແມ່ເຖົ້າແພດນະ ຢາກເພິ່ນມາເຫັນປ່າເນາະ ບໍ່ມາເທື່ອໜ້າກ່ອນເນາະ. ແລ້ວອ້າຍຊິປຸກເຜື່ອເພິ່ນ ປຸກເຜື່ອເພິ່ນເອົາ. ແລ້ວເອົາ ນີ້ເຮືອນອີແພດເດີນີ້. ໄປເບິ່ງໄມ້ບ່ອນໃຜບ່ອນມັນ ພີ່ນ້ອງເອີຍ. ນ້ອງຕິກບໍ່ໄດ້ຂຶ້ນມາພີ້ຈັກເທື່ອເນາະ? ຂຶ້ນມາພີ້ເນາະ ເອົາຂຶ້ນ. ເອີ ຕອນດຸດນີ້ບໍ່ໄດ້ຂຶ້ນຈັກບາດເທື່ອຕິ? ບໍ່ຕ້ອງ ບໍ່ໄດ້ດຸດນ້ອງກໍຂຶ້ນ. ນີ້ ນີ້ ອັນນີ້ອ້າຍຊິນອນຢູ່ເທິງພີ້ກໍ ຕໍ່ໜ້ານະ ນີ້ ເຮືອນອ້າຍນຳ. ພວກນ້ອງນອນຢູ່ລຸ່ມ ອ້າຍນອນເທິງເນາະ ກໍຢູ່ໝໍ້ກັນ. ພີ້ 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 ເອົາຢໍ ເອົາຢໍ ເອົາໂຕ ໂຕ ເອົາຢໍ. ພີ້ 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 ມາພີ້. ນັ້ນ ປານນັ້ນວ່າຊິໄປປ່ານໄມ້ຄູນ ຊິລອດ ແຕ່ສ່ຳນີ້ກໍຍັງເມື່ອຍແລ້ວ. ຈະຫຍັງເກາະ? ເມື່ອຍ. ຈະຫຍັງເກາະ? ລາວວ່າຫຍັງເກາະ? ຈະດົກ. ຈະດົກ ເມື່ອຍຫວາ? ເມື່ອຍ. ແມ່ນຫຍັງເກາະວ່າ ຈະດົກ ຫຼືຈະຕົກເກາະກິນ? ນັ້ນເນາະ. ໄມ່ໃຊ່ວ່າຊິຈະດຸບ. ຈະດຸບ. ແມ່ນແລ້ວ. ຈະດຸບ. ໂອ້ຍ ຈະດຸບ. ຈະດຸບ. ໂອ້ ຈະດຸບເນາະ ປານນັ້ນວ່າຊິໄປປ່າ ຊິລອດ ຈະດຸບ. ເອີ ພຸ້ນ ທາງບ່ອນເຮົາຊິແປງພຸ້ນ. ຫາພີ່ນ້ອງ ຕອນນີ້ພໍ່ເຖົ້າຈັນເຊົາເມື່ອຍໄປໜຶ່ງກ່ອນ. ເຊົາເມື່ອຍໜ້ອຍໜຶ່ງ. ຈະດຸບ ຮຽນໄປກໍຮູ້ໄປນຳກັນເນາະ ຈະດຸບ. ຜູ້ຍິງວ່າຈະສະແດງ ຜູ້ຍິງ. ຈະດົກ. ໂຊຊິກະກັນ. ປ້າ ໄປຄົນລະແນວເລີຍ. ໂຊຊິກະກັນ. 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 ເອີ ໂຊຊິກະກັນ ຈະດົບ ຈະດົບ ຈະດົບ. ຈະດົບ ຈະດົບ. ໄປພຸ້ນ ໄປຕັ້ງພຸ້ນ. ຈະດົບ ໂຊຊິກະກັນ. ຈະດົບ ຈະດົບ ຈະດົບ. ພີ່ນ້ອງເອີຍ ມ່ວນໆ ພີ້ນ້ອງ ມາພີ້. ເອີ ອ້າຍຄູນບໍ່ທັນເຫັນເທື່ອເນາະ. ພີ້ມາ ພີ້ ນີ້ ນີ້ ອ້າຍຄູນນີ້ເນາະ ຈະດົບ. ຈະງຶດງັດອີກ ເປີ ນີ້ຕາລາວ ຕາລາວເຮົາຈະໄປເຮັດອັນ ຫຍັງເກາະ ເອີ ແກວ້ງ ແກວ້ງ ເອີ ແກງ ແກວ້ງ ເອີ ແກງເນາະ. ນີ້ ອັນນີ້ພີ່ນ້ອງເອີຍ ມາ ເຮີ້ຍ ມານັ່ງພີ້ ຈະມາໃຫ້ເຂົາເຈົ້າເລືອກວ່າ ເຂົາເໝາະສົມບ່ອນໃດ ແບບນີ້ຄືບໍ່ຫັ້ນນະ ພີ່ນ້ອງເອີຍ. ນີ້ເຂົາເຈົ້າເປັນຄົນສ້າງເອງເດ້ພີ່ນ້ອງເອີຍ. ນີ້ພີ່ນ້ອງ ແບບນີ້ແຫຼະເນາະ ໃຫ້ເຂົາເຈົ້າເລືອກເອົາ. ຈັ່ງຊັ້ນແຫຼະພີ່ນ້ອງເນາະ ບ່າວນຳຈະຂໍອະນຸຍາດໄລຟ໌ສົດທາງເຟສບຸກກ່ອນເນາະ. ແລ້ວໆ ພີ່ນ້ອງເອີຍ ສາວຕິກເພິ່ນກໍຂຶ້ນມາຂົນໄມ້ ສາວລີກໍຂຶ້ນຂົນໄມ້ແລ້ວເນາະ. ນີ້ ອັນນີ້ເມື່ອກີ້ກໍໄດ້ໄລຟ໌ສົດທາງເຟສບຸກ. ໂອ້ ພີ່ນ້ອງເອີຍ ມີຄົນເຂົ້າໄປຮັບຊົມຫຼາຍ ແລ້ວກໍກຽມພ້ອມຈະມາເບິ່ງຫຼາຍເນາະ. ໂອ້ ພໍ່ເຖົ້າຈັນເຮົາຊິແລ້ວບໍ່ເນາະ ພໍ່ເຖົ້າຈັນນີ້. ເຮົາປຸກຊ່ວຍເອົາເນາະ ອ້າຍນຸ່ນ ອ້າຍຄູນເນາະ. ມື້ນີ້ເຮົາປຸກເປັນຮ່າງກ່ອນເນາະ ແລ້ວມື້ອື່ນເຮົາເອົາລົດຊິງໄປຕ່າງເອົາໃບຕອງເນາະ. ນີ້ໃບຕອງຢູ່ນັ້ນເນາະ ເອົາລົດຊິງໄປຕ່າງເອົາເນາະ. ຕ່າງຢູ່ໃສນະ? ນີ້ຢູ່ຝັ່ງນັ້ນນະ ມັນໃກ້ເຕີບກວ່າ ຫຼືວ່າຊິໄປເປເລີຍ. ເບິ່ງ ອັນຢູ່ຫຸ່ນດຽວກໍໄດ້ນະ. ຮະ? ຫຸ່ນດຽວອີກກັນ ຢູ່ຫຸ່ນດຽວກັບນ້ອງ. ບໍ່ ເຮົາເຮັດຄົນລະຫຼັງເອົາ ແລ້ວເວລາເຂົາມາຢາມນີ້ ເຂົາຊິມີຂະໜົມ ເຂົາຊິມີຫຍັງມາໃຫ້ແຕ່ລະບ່ອນເດ້. ເປັນຂອງໃຜຂອງມັນ. ນີ້ ພາເບິ່ງ ຈິໂທບອກນ້ອງອັນນັ້ນກ່ອນ ເຮົາເອົາອັນໃບຕອງມາມື້ນີ້ເລີຍບໍ່? ດຽວມັນຊິບໍ່ແຫ້ວກ່ອນເນີ. ໂອ້ ລູກຄືເວົ້າໄດ້ປະດົນມັນແຫ້ວ ໂອ້ ມັນໃບຕອງຕາຍກ່ອນ ໂອ້ ບຸນບໍ່ຮອດພຸ້ນ ເນາະ. ວັນນັ້ນເຮົາຈຶ່ງມາມຸງເອົາບໍ່? ແມ່ນແຫຼະ ປະມານ ສອງມື້ ປະມານສອງມື້ວ່າຊິ ບໍ່ຮອດມື້ເປີດບຸນຊິໄປຕັດເລີຍ ມາມຸງພໍດີ. ຊັ້ນມື້ນີ້ເຮົາປຸກເປັນເຮືອນໃຜເຮືອນມັນໄວ້ກ່ອນເນາະ. ເຈົ້າ ແມ່ນແຫຼະ ເນາະ ໄອ້ຄຸນ ອັນເຮົາກວດ ເຮົາກໍແປງກອງດີໆເນາະ ແກງດີໆ ແລ້ວບັດນີ້ໝໍຈອດບຸນ ເຮົາຈະໄປຕັດມາໃສ່ ມັນຈະບໍ່ແຫ້ວເນາະ. ເພາະຍັງຫ້າມື້ເດ້ ຊິຮອດນະ. ຍັງຫ້າມື້. ເຮົາເຮັດນີ້ແລ້ວ ແລ້ວໄປເຮັດໃຫ້ອີຈັນເນາະ ອີຈັນ ແລ້ວກໍກວດ ແລ້ວເຮັດບ່ອນດັງໄຟຫຍັງດີດັກຄັກແນ່ຫັ້ນນະເນາະ. ໂອ້ ພໍ່ອາຈານບໍ່ມີກຳລັງແລ້ວພີ່ນ້ອງ ເມື່ອຍແລ້ວ. ໂອ້ ນີ້ພີ່ນ້ອງ ຖືວ່າເຂົາເຈົ້າເອົາຕອກແບບອັນຕອກຍອດບຸນເດ້ພີ່ນ້ອງ ມັດເນາະ ຢ່າງດຽວເລີຍພີ່ນ້ອງ. ນີ້ໄດ້ຮຽນຮູ້ນຳເຂົາເຈົ້າແລ້ວເດ້. ໂອ້ ຢູ່ປ່ານີ້ເຮັດແນວນີ້ແທ້ເນາະ. ຢູ່ປ່າກໍນ້ອງກໍເຮັດແບບອັນນີ້ແຫຼະ. ໄດ້ໜຶ່ງຫຼັງ ສອງຫຼັງ ສາມຫຼັງ ສີ່ຫຼັງ ແນ່ ໄດ້ສີ່ຫຼັງແລ້ວເດ້ບັດນີ້. ໂອ້ ຈະໄດ້ປຸກໃຫ້ແມ່ເຖົ້າແພດໄດ້ບໍ່ຫື? ປຸກເອົາເນາະ. ປຸກແມ່ເຖົ້າແພດ ຄັນຈຸນັ້ນມາແລ້ວເຮົາກໍປຸກນຳຫຼັງຕື່ມ ຈຸອັນພໍ່ຄິງນະເນາະ. ເຈົ້າ. ນີ້ພີ່ນ້ອງ ໂອ້ ແບບດັ້ງເດີມອີ່ຫຼີພີ່ນ້ອງ. ຖ້າບາດດຽວເດີ ບາດດຽວລູກຄຸນຊິໄປເຮັດໃຫ້ເດີ. ໂອ້ ສາວລີນີ້ບໍ່ລືມວິຊາເກົ່າເຮືອນເນາະ. ເດ້ພີ່ນ້ອງ ພຸ້ນນະ ເພິ່ນໃສ່ ສາວລີນີ້ບໍ່ລືມວິຊາເກົ່າ ອ້າຍບຸນຫຼອດ ພຸ້ນ. ລະວັງ ລະວັງ ລະວັງ. ອໍ ລະວັງ. ໂອ້ ແຕ່ກີ້ນີ້ປຸກເຮືອນອັນນີ້ເດ້ເນາະລີເນາະ. ແມ່ນ. ອັນນີ້ພະຍາຍາມອະນາໄມຕື່ມນີ້. ນີ້ອ້າຍບຸນຫຼອດມາໃຫ້ພໍ່ລູກ ມາເບິ່ງແມ່ຕິກເພິ່ນເຮັດແນວໃດພີ້. ໂອ້ ໂອ້ ສາວຕິກຢູ່ແບບນີ້ເລີຍ ຄືຢູ່ໃນປ່າແທ້ໆເນາະ. ປ້າ ສາວຕິກນີ້ກໍມີສີມືເດ້ພີ່ນ້ອງ ພຸ້ນເນາະ. ເພິ່ນວ່າເພິ່ນບ້ອງເຂົ້າເລີຍ. ມາ ອ້າຍຈັບໃຫ້ບໍ່? ມາ ຈັບ ຢ້ານມັນຕົກ ຢ້ານມັນຊິຫັກ. ຕອກມັດ. ຊອກຕອກມັດ. ໂອ້ ສາວຕິກເຮັດແນວນີ້ພີ່ນ້ອງເອີຍ. ແນ່ໆເນາະ ໂອ້ເນາະ ຕອກ ໃຫ້ເພິ່ນມັດເລີຍ ເພາະເພິ່ນເກັ່ງແລ້ວລະ. ແລ້ວຈະໃຫ້ພໍ່ມັດຫັ້ນນີ້. ນີ້ແທ້ປະສົມປະສານພີ່ນ້ອງ ເຂົ້າກັບສັງຄົມໄດ້ດີແລ້ວ. ຊິໄດ້ປຸກໃຫ້ແມ່ເຖົ້າແພດ ແມ່ເຖົ້າມີແດ່ນີ້ ແລ້ວບັດເອົາໃບຕອງມາໃສ່. ເອີຍ ອ້າຍບຸນຫຼອດ ເອີ ບໍ່ທັນໄປປ່າແລ້ວ ຢູ່ນີ້ກໍມີແລ້ວບ່ອນຢູ່ນະ. ໂອ້ ສາວລີເພິ່ນກໍປຸກຢູ່ຫັ້ນລະ. ສຳເລັດ ນີ້ພີ່ນ້ອງເອີຍ ພາບບັນຍາກາດເຮົາພີ່ນ້ອງ. ໂອ້ ຄັກເວີຍ ເປັນແບບດັ້ງເດີມເລີຍພີ່ນ້ອງເນາະ. ຜູ້ໃດສອນປຸກໃຫ້ນ້ອງນະ? ນ້ອງເຮັດເອງ. ໂອ້ ເກັ່ງ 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 ເກັ່ງ. ນີ້ພີ່ນ້ອງເອີຍ ໄປຈັກຕອກອີກຕື່ມເດີ. ລູກພໍ່ເດ້ ນີ້ລູກ ລູກ ໂອ້ຍ ລູກ ຢ່າຄອນລູກ ມາຢູ່ນຳອີ່ພໍ່ໄປ ອີ່ແມ່ລາວປຸກເຮືອນລູກ. ໄປຢູ່ ປ້າ ຈິຝົງເດິກເລີຍ. ອ້າວ ຂຶ້ນເຮັດຫຍັງລູກ? ເຫັນໄໝ ອີ່ພໍ່ເຈ້ຍມາ ມານີ້ມາ ມາເຈ້ຍມາ ມາເຈ້ຍໄປ ມາ ອີ່ແມ່ປຸກເຮືອນນະ ມາ ໄປ. ຊິນີ້ອ້າຍນ້ອງໄປປ່າແລ້ວ ປຸກເຮືອນກໍບໍ່ໄດ້ໃຫ້. ນີ້ ແບບນີ້ນີ້ ບໍ່ ມັນບໍ່ໃຫ້ມັນລົງບາດນີ້ ໃຫ້ມັນເຈ້ຍ ມາ ອີ່ພໍ່ເຈ້ຍ ມັກເຈ້ຍເນາະ. ໂອ້ ໝາກເຈ້ຍພີ່ນ້ອງເອີຍ ນີ້ເຂົາເຈົ້າຊອກເອົາ. ນາງຕິກເປັນຄອບຄົວດຽວເດ້ພີ່ນ້ອງເອີຍ ເພິ່ນກໍປຸກຜູ້ດຽວສ່ຳນີ້ພີ່ນ້ອງເອີຍ. ປະໂທ ໂອ້ ແມ່ນຫຍັງເນາະ? ພໍດີເຫັນບໍ່? ສາຕິກ. ບັດມື້ບຸນນີ້ແຫຼະແມ່ນມານັ່ງເຮືອນໃຜເຮືອນມັນເດີ. ເຮືອນໃຜເຮືອນມັນ ແລ້ວກະເຂົາເອົາເງິນເອົາຄຳເອົາຂະໜົມນີ້ຂອງໃຜຂອງມັນເລີຍ. ເພາະເປັນສີມືຂອງເຂົາເຈົ້າເດ້ພີ່ນ້ອງເນາະ. ຢາແພດນະ ມີເດ້ ຢາມີເດ້ ຢາມີເນາະ ຈັກວ່າຫັ້ນແຫຼະ ເຮົາ ຢັນລຸກລົງ ອັນນີ້ມັດ ແມ່ເຖົ້າແພດນີ້ ເຮົາປຸກໃຫ້ລາວ ລາວຊິມາຢູ່ບໍ່? ລາວບໍ່ຢູ່ຕິ? ຢູ່ເນາະ ປຸກໃຫ້ລາວແດ່ເນາະ ໄມ້ກະບັກກະຫຼາຍ ປຸກໃຫ້ລາວແດ່ ປຸກໃຫ້ແມ່ເຖົ້າມີແດ່. ເຮົາປຸກຍ້າຍໄປພຸ້ນ ຈົນຊອດພຸ້ນກໍໄດ້ນະ ເພາະຈຸດນັ້ນ ເພື່ອຈຸດນັ້ນໄດ້ບັດເຂົ້າມາກ່ອນເນາະ ເຮົາຈຶ່ງເຂົ້າປຸກເນາະ. ບໍ່ ຈຸດນັ້ນໃຫ້ໝໍເອົາ. ເຮົາເຮັດເປັນສອງໝູ່ບ້ານ ອັນນີ້ໝູ່ບ້ານທີໜຶ່ງເນາະ ແລ້ວກໍຫຍັບໄປເຂດເທິງກາງເດ້. ບໍ່ ຢ່າເພາະ ເຮົາໄປເຂດນັ້ນຫັ້ນ ເຂດພຽງເດ້. ບໍ່ ອັນນີ້ເຂົາຢູ່ພີ້ ແບບວ່າບັດມາເຂົາຍ່າງຂຶ້ນມາພີ້ເລີຍ ເຮົາມາທາງນີ້ເດ້ ມັນກໍບໍ່ໄກ. ໂອ້ຍ ອັນນີ້ມາຊອກຫຍັງນີ້ ພໍ່ເອີຍ ເຖົ້າຫຼາຍລະ ຕິກ ບັດຕິກເຖົ້າກໍຊິເປັນແບບນີ້ບໍ່? ຫັກຕັງຫຼັງ ຫັກຕັງຫຼັງເນີ ມັນບໍ່ໄດ້ຫັກຕັງຫຼັງນີ້ ຈົງ ເນາະ ກະຕຸບເນາະ ອ້າຍຄູນປຸກໃຫ້ເພິ່ນແລ້ວພີ່ນ້ອງເອີຍ ອ້າຍຄູນນີ້ຮຽບຮ້ອຍແລ້ວ. ໂອ້ ອ້າຍຄູນໄວເນາະນ້ອງເນາະ. ນີ້ເຄີຍເຮົາ ເຄີຍຈັກຕອກເຮົາເມຍ ບໍ່ເອົາທີ່ນີ້ ເຊີຍກັນນະ ບໍ່ ຕັ້ງພຸ້ນບໍ່ລະ ບໍ່ ຖາມດູວ່າລາວຊິເອົາໃສ ຊິຖາມ ເຈົ້າຊິເອົາໃສ ຊິໄປຖາມ ລູກເອີຍ ເພິ່ນໄປທາງພຸ້ນນີ້ ໄປເບິ່ງພຸ້ນ. ໂອ້ ເພິ່ນມັກບ່ອນເມີແລ້ວເນາະ. ເພິ່ນບໍ່ເອົາແລ້ວບ່ອນນີ້. ໂອ້ ແທ້ນີ້ມັນຮົກແດ່ເນາະ ມັນເໝາະກັນແດ່ເນາະ. ນີ້ພຸ້ນ ນີ້ ເພິ່ນໄປເລືອກແລ້ວ. ຖາມແມ່ ເຈົ້າຊິເອົາບ່ອນໃດວ່າຊີ້ ເຈົ້າເອົາບ່ອນໃດ ລູກປຸກໃຫ້ວ່າຊີ້. ສາວລີກໍບໍ່ລືມວິຊາເດີ ສາວລີ ບໍ່ລືມ. ໄປເບິ່ງອັນພໍ່ເຖົ້າຈັນ. ແນ່ ໃສ່ງາເລີຍພໍດີເນາະ. ໃສ່ງາແລ້ວກໍໄດ້ ທັງໝົດ. ແລ້ວຟັນແຂງ ໂອ້ຍ ພີ່ນ້ອງເອີຍ ຫາຍາກເດ້ຊິໄດ້ເບິ່ງແບບນີ້ນະ. ແຕ່ຜູ້ຖ່າຍທຳນີ້ກະຈົ່ມຍ້ອນອັນມີຄົນຢູ່ທາງຫຼັງ ພີ່ນ້ອງເອີຍ. ເພິ່ນເອົາຜ້າເຈ້ຍມາເດ້. ໂອ້ ເພິ່ນມັກນີ້ເນາະ ດີເດ້ເນາະ ດີເດ້ເນາະ. ສາວລີ ສາວລີ ສາວຕິກ ໜຶ່ງ ສອງ ສາມ ປາໂທ້ ດຽວເຂົາເຈົ້າປຸກເອງເລີຍພີ່ນ້ອງເອີຍ. ບໍ່ເຂົ້າເນີ ອ້າຍຄູນເພິ່ນມາແລ້ວ ຍັງຕື່ມສອງຫຼັງເບິ່ງເດີ ໜຶ່ງ ສອງ ສາມ ສີ່ ແມ່ເຖົ້າມີກັບແມ່ເຖົ້າແພດ ພີ່ນ້ອງເອີຍເນາະ ຢູ່ເຂດນັ້ນ. ພະອາຈານເພິ່ນກໍສ້າງ ໂອ້ຍ ດີໃຈພີ່ນ້ອງເອີຍ. ໂອ້ ຟັນມື້ດຽວກໍເມື່ອຍເນາະ ປານວ່າຊິໄປຂຶ້ນພູ ບໍ່ລອດລະຂຶ້ນພູນີ້. ເນາະ ບໍ່ທັນຕັດກໍໄດ້ຕິນັ້ນ ຕັດນີ້. ເອົາ ຕັດເລີຍ ຕາມ ເຮັດສູງບໍ່ ເຮັດຕ່ຳບໍ່? ຕ່ຳ. ອັນເຮັດເຮືອນນະ ອັນໄມ້ການນີ້ນະ. ເອີ ຈີຊຸບໃສ່ນີ້ເລີຍ. ເອີ. ໂອ້ ເຮັດແບບສາວຕິກເລີຍພີ່ນ້ອງເອີຍ ເອົາແບບງ່າຍໆເລີຍ ມັນຊິບໍ່ຫັກເນີນ້ອງ. ມັນບໍ່ມີງາລະອ້າຍ. ເອີ ຊຸບ ງາທີ່ອັນບ່ອນດຽວນີ້ເດີ. ໂອ້ ແບບນີ້ເນາະ ແບບງ່າຍໆເລີຍເນາະ. ໂອ້ ບ້ອງໄມ້ຊຸບໃສ່ຄືນາງຕິກຫັ້ນ ເບິ່ງນີ້ນະ. ເອີ ນີ້ ປ້າ ແບບນີ້ພີ່ນ້ອງ. ກາຍທາງພຸ້ນ. ເອ ນ້ອງ ຄືບໍ່ເອົາໄມ້ລຳນ້ອຍຫັ້ນເອົານ້ອງ? ມັນຊິໜັກນະ ເອົາລຳນ້ອຍແມ້ກາຍນະ. ບໍ່ໄດ້ນະ. ຕາມວິຖີຊີວິດເຂົາພີ່ນ້ອງເນາະ ລືມບອກ ລືມ ເພາະນີ້ເປັນແບບດັ້ງເດີມຂອງເຂົາ. ໂອ້ ພໍດີເນາະ. ພໍດີ ຕັດອັນນີ້. ຫຼືວ່ານັ້ນບໍ່ນ້ອງ? ໄກ່ຢູ່ລຸ່ມພຸ້ນບໍ່ນີ້? ນີ້ ໄກ່ຢູ່ລຸ່ມພຸ້ນບໍ່? ເນາະ ອັນນັ້ນມັນສູງໂພດແຫຼະ ແມ່ນແຫຼະ ຖອດອອກກ່ອນ. ຕັດນີ້ ແລ້ວກໍເຈາະຮູນີ້. ໝາຍກ່ອນ. ແລ້ວກໍຕັດຄ້ອນຖິ້ມເນາະ. ໂອ້ ມັນເອົາບໍ່ຕ້ອງມາມຸງແລ້ວກໍແລ້ວເນາະ. ລູກເອີຍ ເລີຍໄດ້ຕັດນີ້ນະ. ປາດໂທ້ ສາວລີພຸ້ນນະ ບໍ່ລືມບຸນ ບໍ່ລືມວຽກເກົ່າເດ້ພີ່ນ້ອງ ສາວລີ. ນີ້ສາວຕິກກຳລັງນັ້ນລະ. ເອົາໃບຕອງມາໃສ່ ໃສ່ແລ້ວກໍແລ້ວຊື່ໆນີ້ພີ່ນ້ອງ. ຖືວ່າແນວນັ້ນເນາະ ທ່ານຜູ້ຊົມເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງ ເພາະວ່າໄດ້ເຈ້ຍບຸນລອດພີ່ນ້ອງ ໜັກໆ ພີ່ນ້ອງເອີຍເນາະ ແລ້ວກໍເບິ່ງກັນໃນຕອນຕໍ່ໄປພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ.